ປີດເຜີຍ. ແຕ່ກໍບໍ່ແມ່ນເລື່ອງງ່າຍ ເພາະວ່າຢູ່ໃນສັງຄົມເພິ່ນມັນສັງຄົມປິດ ລະບົບປິດ ຂ່າວຄາວທັງຫຼາຍນີ້ແມ່ນປິດ ມັນຈຶ່ງຄ່ອຍວ່າລຳບາກ ບໍ່ໄດ້ງ່າຍ. ສ່ວນປະເທດອື່ນແທ້ນະ ແນ່ນອນ ຂ່າວຂອງເຂົາເຈົ້າສາມາດເຂົ້າໄປຂຸດຄົ້ນເອົາຂ່າວໄປ ມີນັກຂ່າວເຂົາເຈົ້າໄປທຳຂ່າວໄດ້ ໄປເຮັດຂ່າວໄດ້ ອັນນັ້ນກໍເປັນເລື່ອງໜຶ່ງເນາະ. ແຕ່ວ່າບອດຜະເດັດການນີ້ຢ້ານນັກຂ່າວ ຢ້ານຂ່າວ ຢ້ານປະຊາຊົນຮູ້ຄວາມຈິງເນາະ. ມັນຕ່າງກັນຢູ່ບັດນີ້ ແຕ່ເຮົາພະຍາຍາມຢາກເອົາຄວາມຈິງອອກມາເປີດເຜີຍນະ ແຕ່ກໍກາຍເປັນຄົນບໍ່ດີ ຄັນວ່າວິພາກວິຈານພັກລັດ ເປັນບໍ່ດີ ບໍ່ຫວັງດີ ແມ່ນບໍ່ຮັກຊາດເນາະ ຄືຂ້າພະເຈົ້າເວົ້າລະ ເພາະວ່າເພິ່ນຄິດວ່າເພິ່ນເປັນຊາດເນາະ. ການຕຳໜິຕິຕຽນພັກລັດ ຜູ້ນຳພັກລັດ ໝວດໂຈນຄອງເມືອງ ໝວດໂຈນຂາຍຊາດບ້ານເມືອງ ເພິ່ນວ່າເປັນຄົນບໍ່ດີ ເປັນຄົນບໍ່ຮັກຊາດ ກໍສຸດແລ້ວແຕ່ເພິ່ນເນາະ. ແຕ່ຄວາມເປັນຈິງມັນກໍບໍ່ໜີຄວາມຈິງ ມັນບໍ່ໄດ້ເປັນຄືແນວນັ້ນ. ຜູ້ທີ່ບໍ່ດີແທ້ໆນະ ແມ່ນໝວດເພິ່ນ ໝວດທີ່ຢູ່ໃນອຳນາດ ໝວດທີ່ຂາຍປະເທດກໍແມ່ນໝວດເພິ່ນຂາຍ ຂາຍແຜ່ນດິນກໍແມ່ນໝວດເພິ່ນຂາຍ ຂາຍບໍ່ແຮ່ ບໍ່ເງິນ ບໍ່ຄຳກໍແມ່ນໝວດເພິ່ນຂາຍ ເຫັນບໍ່? ກົກໄມ້ ເຫັນບໍ່? ຕົ້ນໄມ້ ແມ່ນ້ຳລຳທານ ແມ່ນໝວດເພິ່ນຂາຍທັງໝົດ ໃຫ້ຕ່າງປະເທດ. ລະຄັນຊິເວົ້າວ່າຜູ້ບໍ່ດີນີ້ແມ່ນໃຜເນາະ? ບໍ່ຕ້ອງອະທິບາຍ ບໍ່ຕ້ອງເວົ້າຕື່ມເນາະ. ລະແມ່ນຜູ້ໃດບິດເບືອນຄວາມຈິງ? ແມ່ນຜູ້ໃດລ້າງສະໝອງລູກຫຼານເກີດໃໝ່ໃຫຍ່ລຸ້ນ? ກໍແມ່ນໝວດເພິ່ນເນາະ. ລ້າງສະໝອງເຮັດຫຍັງ? ຄືລ້າງສະໝອງເພື່ອໃຫ້ໄປເຊື່ອໝັ້ນ ໃຫ້ໄປເຊື່ອຟັງໝວດເພິ່ນ ໃຫ້ບູຊາໝວດເພິ່ນ ບູຊາໝວດຜູ້ນຳ ແມ່ນບໍ່? ທີ່ໃຊ້ການບໍ່ໄດ້ ມີແຕ່ແຕ່ງເລື່ອງອຸປະໂລກກັນຂຶ້ນມາ ວ່າເປັນວີລະບຸລຸດ ມີວີລະກຳແນວນັ້ນແນວນີ້ ແຕ່ຄວາມເປັນຈິງແລ້ວບໍ່ເປັນແນວນັ້ນເນາະ. ອັນນີ້ກໍແມ່ນເລື່ອງການເມືອງ. ໄປຟັງຂ່າວ ຂ່າວກະ ຂ້າພະເຈົ້າກະຕິດໜີ້ ຕຽມມາຫຼາຍຂ່າວ ຫຼາຍມື້ ແຕ່ບໍ່ໄດ້ເປີດເບິດທຸກອັນ. ມື້ນີ້ຊິພະຍາຍາມມາເປີດເນາະ ກະໃຫ້ພໍ່ແມ່ພີ່ນ້ອງຟັງກັນເອົາ ແລ້ວກະໂຕໃດເຮົາຄວນຊິມາວິເຄາະ ມາວິພາກວິຈານ ກໍຈັ່ງຄ່ອຍວ່າກັນໄປເນາະ. ກ່ອນອື່ນໝົດກໍໄປຟັງກ່ອນ. ເຂື່ອນນ້ຳອູຈະຜະລິດໄຟຟ້າຂາຍໃຫ້ໂຄງການທາງລົດໄຟລາວ-ຈີນ. ໂຄງການເຂື່ອນນ້ຳອູເຈັດແຫ່ງຂອງບໍລິສັດ ຊີໂນໄຮໂດຣ ຂອງຈີນ ທີ່ສ້າງຢູ່ແຂວງຫຼວງພະບາງ ແລະ ແຂວງຜົ້ງສາລີ ຈະຜະລິດໄຟຟ້າຂາຍໃຫ້ໂຄງການທາງລົດໄຟລາວ-ຈີນ ທີ່ຈະສຳເລັດໃນທ້າຍປີ 2021 ແລະ ຂາຍໃຫ້ໂຮງຈັກໂຮງງານຕ່າງໆພາຍໃນລາວ. ທ່ານ ຄຳມະນີ ອິນທິລາດ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ໄດ້ກ່າວຕໍ່ເອເຊຍເສລີ ໃນວັນທີ 3 ມົກກະລາວ່າ: ກໍແມ່ນທັງເບິດນັ້ນແຫຼະ ໃຊ້ພາຍໃນ ໃຊ້ທາງລົດໄຟ ໃຊ້ເຂົ້າໂຮງຈັກໂຮງງານ ໃຊ້ເຂົ້າໝົດນັ້ນແຫຼະ ເຂົ້າໃນລະບົບສາຍສົ່ງນີ້. ເຂື່ອນນ້ຳອູແບ່ງອອກເປັນສອງໄລຍະ ຄືໄລຍະທີ 1 ມີເຂື່ອນນ້ຳອູ 2, ນ້ຳອູ 5 ແລະ ນ້ຳອູ 6 ຢູ່ແຂວງຫຼວງພະບາງ ແລະ ແຂວງຜົ້ງສາລີ, ເລີ່ມກໍ່ສ້າງໃນປີ 2014 ແລະ ສຳເລັດການກໍ່ສ້າງໃນປີ 2019. ໄລຍະທີ 2 ລວມມີເຂື່ອນນ້ຳອູ 1, ນ້ຳອູ 3, ນ້ຳອູ 5 ແລະ ນ້ຳອູ 7 ຕັ້ງຢູ່ເມືອງຂວາ ແລະ ເມືອງຍອດອູ ແຂວງຜົ້ງສາລີ ແລະ ຕັ້ງຢູ່ເມືອງປາກອູ ແລະ ເມືອງງອຍ ແຂວງຫຼວງພະບາງ, ເຊິ່ງທັງສີ່ເຂື່ອນຈະມີກຳນົດກໍ່ສ້າງໃຫ້ສຳເລັດໃນທ້າຍປີ 2020. ເຂື່ອນນ້ຳອູທັງເຈັດແຫ່ງຈະສາມາດຜະລິດກະແສໄຟຟ້າໄດ້ຫຼາຍກວ່າ 9 ລ້ານກິໂລວັດໂມງຕໍ່ປີ ເພື່ອຂາຍໃຫ້ໂຄງການທາງລົດໄຟລາວ-ຈີນ, ໂຮງຈັກໂຮງງານທັງໃນລາວ ແລະ ຈີນ ແລະ ປະຊາຊົນນຳໃຊ້ພາຍໃນຄົວເຮືອນ. ເຖິງຢ່າງໃດກໍຕາມ, ປະຊາຊົນຜູ້ທີ່ຖືກຍົກຍ້າຍຈາກໂຄງການເຂື່ອນນ້ຳອູ ຍັງໄດ້ຮັບຄ່າຊົດເຊີຍທີ່ບໍ່ເໝາະສົມ, ບໍ່ມີອາຊີບທີ່ແນ່ນອນ ແລະ ບໍ່ມີທີ່ດິນທຳການຜະລິດຢ່າງພຽງພໍ. ດັ່ງປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກເຂື່ອນນ້ຳອູ 4 ໄດ້ກ່າວຕໍ່ເອເຊຍເສລີວ່າ: ການຟື້ນຟູຊີວິດຫັ້ນ ຢາກໃຫ້ມັນໄດ້ໄວແຫຼະ ເພາະວ່າພໍ່ແມ່ປະຊາຊົນກໍຄືວ່າແຫຼະ ມັນເຂດເຮົາມັນບໍ່ເຮັດໄຮ່ ແລະ ອາໄສເຮັດແຕ່ສວນ ແລ້ວດຽວນີ້ກໍດິນຟ້າອາກາດມັນແດດຫຼາຍ ແລ້ວກໍບໍ່ເປັນໝາກ ດຽວນີ້ພໍ່ແມ່ປະຊາຊົນກໍບໍ່ມີບ່ອນຊອກບ່ອນຫາບ່ອນກິນ ອາໄສຊື້ກິນ ມັນກໍຊິຕາຍດຽວນີ້. ອີງຕາມຂໍ້ມູນຈາກເຈົ້າໜ້າທີ່ທາງການລາວ, ໂຄງການເຂື່ອນນ້ຳອູທັງເຈັດແຫ່ງໄດ້ຍົກຍ້າຍປະຊາຊົນທັງໝົດ 2,300 ຄອບຄົວ ຫຼື 12,600 ຄົນ ຈາກທັງໝົດ 28 ບ້ານຢູ່ແຂວງຜົ້ງສາລີ ແລະ ແຂວງຫຼວງພະບາງ, ແຕ່ຍັງບໍ່ລວມເອົາປະຊາຊົນທີ່ໄດ້ຮັບຜົນກະທົບທາງອ້ອມ ທີ່ບໍ່ສາມາດຜະລິດກະສິກຳໄດ້, ບໍ່ສາມາດຫາປາໄດ້ຕາມລະດູ ແລະ ບໍ່ສາມາດແລ່ນເຮືອໂດຍສານໄດ້. ການຕັນນ້ຳເພື່ອທົດລອງຜະລິດໄຟຟ້າຂອງເຂື່ອນນ້ຳອູ 4 ຂອງບໍລິສັດ ຊີໂນໄຮໂດຣ ຈີນ ຢູ່ເມືອງຂວາ ແຂວງຜົ້ງສາລີ ໃນໄລຍະນີ້ ສົ່ງຜົນກະທົບເຮັດໃຫ້ລະດັບນ້ຳອູຍິ່ງສູງຂຶ້ນ, ໄຫຼຖ້ວມດິນປູກຝັງຂອງປະຊາຊົນຫຼາຍຄອບຄົວໃນສີ່ບ້ານ, ຂະນະທີ່ບໍລິສັດນ້ຳອູ 4 ຜູ້ຮັບຜິດຊອບໂຄງການ ຍັງບໍ່ທັນລົງມາແກ້ໄຂບັນຫາ ຫຼື ເວົ້າເລື່ອງຄ່າຊົດເຊີຍໃຫ້ປະຊາຊົນເທື່ອ. ດັ່ງປະຊາຊົນຜູ້ໄດ້ຮັບຜົນກະທົບທ່ານໜຶ່ງກ່າວຕໍ່ວິທະຍຸເອເຊຍເສລີ ໃນວັນທີ 6 ມົກກະລານີ້ວ່າ: ມາແຕ່ເຂື່ອນແຫຼະ ເຂົາຕັນເຂື່ອນຢູ່ພີ້ນະ ເຂົາຕັນກໍບໍ່ແມ່ນຕັນໝົດ ແຕ່ກໍມັນກໍຂຶ້ນຖ້ວມຫຼາຍ ໂອ້ ມັນຄືວ່າຫ້ວຍນ້ອຍຫັ້ນ ມັນໝົດຖືກສ່ວນນະ ໂອ້ ປະມານ 10-20 ຄອບຄົວຫັ້ນລະ ໄດ້ຖ້ວມ ແຄມນ້ຳບ່ອນບ້ານເກົ່າຫັ້ນແຫຼະ ມັນບໍ່ແມ່ນບ່ອນບ້ານເຈັດເທົ່ານັ້ນ ແມ່ນບ້ານເກົ່າ ກັບຜະລິດຢູ່ບ້ານເກົ່າຫັ້ນນີ້ ອັນນີ້ນ້ຳຖ້ວມແລ້ວກໍເສຍຫາຍແລ້ວເດນະ. ທ່ານກ່າວຕື່ມວ່າ ປັດຈຸບັນເຂື່ອນນ້ຳອູ 4 ທີ່ສ້າງສຳເລັດແລ້ວນັ້ນ ເລີ່ມຕັນນ້ຳເພື່ອທົດລອງຜະລິດໄຟຟ້າແລ້ວ ແລະ ການທົດລອງນັ້ນກໍເຮັດໃຫ້ລະດັບນ້ຳອູ ແລະ ຫ້ວຍນ້ຳສາຂາສູງຖ້ວມທີ່ດິນບ່ອນທຳມາຫາກິນຂອງປະຊາຊົນ, ໂດຍສະເພາະຢູ່ບ້ານຫ້ວຍຊອຍ ບ້ານດຽວ ມີຜູ້ໄດ້ຮັບຜົນກະທົບເກືອບ 20 ຄອບຄົວແລ້ວ ໃນເນື້ອທີ່ 3 ເຮັກຕາ, ເຊິ່ງຍັງບໍ່ຮວມກັບບ້ານຫ້ວຍລິກ, ບ້ານຫ້ວຍພຸກ ແລະ ບ້ານຕາກົບ ອີກຫຼາຍສິບຄອບຄົວ. ທ່ານກ່າວຕື່ມວ່າ ດິນທີ່ຖືກນ້ຳຖ້ວມໃນຕອນນີ້ ຄືດິນການທຳມາຫາກິນຂອງປະຊາຊົນໃນເຂດບ້ານເດີມ ກ່ອນຍົກຍ້າຍມາຢູ່ບ້ານຈັດສັນທັງສີ່ບ້ານ, ແຕ່ປະຊາຊົນຕ້ອງກັບໄປເຮັດໄຮ່ເຮັດສວນຢູ່ບ້ານເດີມ, ຍ້ອນວ່າທາງໂຄງການບໍ່ໄດ້ຈັດສັນບ່ອນທຳມາຫາກິນໃຫ້ພວກເຂົາເຈົ້າ. ດັ່ງນັ້ນ ຈຶ່ງຢາກຮຽກຮ້ອງໃຫ້ພາກສ່ວນກ່ຽວຂ້ອງລົງມາເບິ່ງແຍງແກ້ໄຂບັນຫານີ້ໃຫ້ເຂົາເຈົ້າ. ຕໍ່ບັນຫານີ້ ເຈົ້າໜ້າທີ່ບໍລິສັດນ້ຳອູ 4 ຜູ້ບໍ່ປະສົງອອກຊື່ ແລະ ສຽງ ອະທິບາຍຕໍ່ວິທະຍຸເອເຊຍເສລີໃນມື້ດຽວກັນວ່າ ເລື່ອງທີ່ວ່າລະດັບນ້ຳຍິ່ງສູງຂຶ້ນ ຍ້ອນເຂື່ອນຕັນນ້ຳນັ້ນມີແທ້, ແຕ່ບໍ່ໄດ້ຖ້ວມຫຼາຍ ແລະ ໃນຄວາມເປັນຈິງ ຫາກເບິ່ງໃນສັນຍາຂອງແຜນການ ນ້ຳກໍຈະຖ້ວມດິນປະຊາຊົນໃນຫຼາຍເນື້ອທີ່ກວ່ານີ້. ສ່ວນການຊົດເຊີຍທີ່ປະຊາຊົນຮຽກຮ້ອງກ່ອນໜ້ານີ້ນັ້ນ, ທາງບໍລິສັດກໍໄດ້ຊົດເຊີຍໃຫ້ປະຊາຊົນໄປແລ້ວ, ຄືຄ່າຊົດເຊີຍດິນທຳມາຫາກິນບ່ອນເກົ່າຂອງເຂົາເຈົ້າ. ສະນັ້ນ ທາງບໍລິສັດຈຶ່ງຢາກຮຽກຮ້ອງໃຫ້ປະຊາຊົນທຳຄວາມເຂົ້າໃຈໃໝ່ ແລະ ຫາກເປັນໄປໄດ້ ກໍໃຫ້ໄປເບິ່ງໃນສັນຍາສະບັບໃໝ່ອີກເທື່ອໜຶ່ງ. ປັດຈຸບັນເຂື່ອນນ້ຳອູ 4 ກຳລັງຢູ່ໃນຂັ້ນທົດລອງຜະລິດໄຟຟ້າ ແລະ ກຳລັງເລັ່ງລັດທຳຄວາມສະອາດຢູ່ໜ້າເຂື່ອນ. ຫາກບໍ່ພົບບັນຫາໃດໆ ກໍຈະເລີ່ມດຳເນີນຜະລິດໄຟຟ້າສົ່ງຂາຍພາຍໃນປີນີ້. ນັ້ນກໍແມ່ນຂ່າວໜ້າເສົ້າໃຈກ່ຽວກັບເລື່ອງນ້ຳ ເຂື່ອນນ້ຳອູເນາະ, ເຈັດເຂື່ອນທີ່ສ້າງໃສ່ນ້ຳອູນັ້ນ ແມ່ນເພື່ອທາງລົດໄຟຄວາມໄວສູງ ເພື່ອຕ້ອນຮັບ ເພື່ອເອົາມາໃຊ້ໃນກິດຈະກຳໂຕນີ້ວ່າຊັ້ນເນາະ. ທຳລາຍສິ່ງແວດລ້ອມ, ທຳລາຍຄວາມສວຍຄວາມງາມຂອງແມ່ນ້ຳອູ, ທຳລາຍຊີວິດການເປັນຢູ່ຂອງພໍ່ແມ່ພີ່ນ້ອງປະຊາຊົນທີ່ຢູ່ໃນແຄມນ້ຳຕັ້ງແຕ່ເທິງຮອດລຸ່ມເນາະ ໃນເຈັດເຂື່ອນ. ກໍຄືເຮົາໄດ້ຍິນນຳກັນ, ພໍ່ແມ່ພີ່ນ້ອງປະຊາຊົນຍັງເດືອດຮ້ອນ, ຍັງບໍ່ໄດ້ຄ່າຊົດເຊີຍ ແລ້ວກໍຖືກຍົກຖືກຍ້າຍ ແລ້ວກໍມີບັນຫາເນາະ. ຄັນເວົ້າແລ້ວວ່າຈ່າຍໝົດແລ້ວ, ຈ່າຍໝົດແລ້ວ ຈັ່ງໃດປະຊາຊົນບໍ່ໄດ້ເນາະ? ແລ້ວມັນໃຜເອົາເງິນທີ່ຈ່າຍແລ້ວໄປໃສເດ? ຄັນບໍ່ແມ່ນເຈົ້າໜ້າທີ່ບ້ານເມືອງເອົາໄປ, ມັນບໍ່ຮອດປະຊາຊົນເດຊັ້ນນະ. ແລ້ວປະຊາຊົນຊິໄປຂໍຄວາມເປັນທຳຈາກໃຜ? ບໍ່ມີ. ເພ ພາະວ່າລະບອບຜະເດັດການພັກດຽວນີ້ນະ ແມ່ນພວກເພິ່ນບັນຊາ ປະຊາຊົນນັ້ນບໍ່ມີສິດມີສຽງຫຍັງດອກ ບໍ່ມີອຳນາດຕໍ່ລອງນຳບອດເພິ່ນຫັ້ນນະ. ການຈັດຕັ້ງຂອງບອດເພິ່ນກໍຄືກັນກັບ ຄັນຊິເວົ້າແລ້ວກໍບໍ່ໄດ້ມາຮັບໃຊ້ປະຊາຊົນເດ້ ມາກົດຂີ່ຂົ່ມເຫງປະຊາຊົນ ມາເອົາລັດເອົາປຽບປະຊາຊົນ ມາຄວບຄຸມປະຊາຊົນ ໃຫ້ຢູ່ພາຍໃຕ້ອຳນາດຂອງບອດເພິ່ນ ບໍ່ໃຫ້ລຸກຂຶ້ນມາຕໍ່ວ່າຕໍ່ຂານ ບໍ່ໃຫ້ປະທ້ວງປະທ້ວງນະ. ລະບົບມັນເປັນຈັ່ງຊັ້ນເດ້ ພີ່ນ້ອງນະ. ແລະເຮົາຊິວ່າລະບອບນີ້ມັນດີ ຊິເຮັດໃຫ້ບ້ານເມືອງນີ້ຈະເລີນຮຸ່ງເຮືອງ ຫຼືວ່າຊິເຮັດໃຫ້ປະຊາຊົນນີ້ໄດ້ມີຢູ່ມີກິນ ໄດ້ມີຄວາມຍຸຕິທຳ ເປັນໄປບໍ່ໄດ້ ເປັນໄປບໍ່ໄດ້ ເພາະວ່າລະບົບມັນບໍ່ຍຸຕິທຳ. ໝວດທີ່ມີອຳນາດແນ່ນອນ ບາດໃຫຍ່ອັນນັ້ນນະ ບໍ່ໄດ້ມາຈາກປະຊາຊົນ. ສະນັ້ນແລ້ວ ປະຊາຊົນບໍ່ມີອຳນາດຕໍ່ລອງກັບໝວດນີ້ ຊິເຮັດຊົ່ວສ່ຳໃດ ປະຊາຊົນກໍປົດມັນບໍ່ໄດ້ນະ. ມີແຕ່ປະຊາຊົນນັ້ນທີ່ຖືກເຄາະຮ້າຍເນາະ. ອັນນີ້ຄືຄວາມເປັນຈິງ ພໍ່ແມ່ພີ່ນ້ອງ ກໍບໍ່ຢາກເວົ້າຫຍັງຫຼາຍ ກໍຟັງອີກຫຼາຍໆຂ່າວເນາະ. ແລ້ວກໍຂ່າວອັນໜຶ່ງກໍແມ່ນ ອັນນີ້ກໍແມ່ນເລື່ອງປູກອ້ອຍ ປູກກ້ວຍ ກໍສົ່ງຜົນກະທົບກັບປະຊາຊົນຄືເກົ່ານັ້ນລະ. ແມ່ນໃຜມາປູກ? ກໍນາຍທຶນເຈັກ ນາຍທຶນຕ່າງປະເທດ. ແມ່ນໃຜອະນຸຍາດ? ກໍເຈົ້າໜ້າທີ່ບ້ານເມືອງ ພັກລັດອະນຸຍາດເນາະ. ມັນສົ່ງຜົນກະທົບໃຫ້ປະຊາຊົນ ກໍບໍ່ມີໃຜສົນໃຈພໍເທົ່າໃດ. ໃຈຢາກຮ້ອງກໍຮ້ອງຢູ່ລະ ໃຈຢາກເວົ້າກໍເວົ້າຢູ່ນັ້ນແຫຼະ ແຕ່ວ່າມັນບໍ່ມີຜົນ. ຊາວບ້ານ 600 ຄົນຢູ່ບ້ານນ້ຳໂບກ ເມືອງບຸນໃຕ້ ແຂວງຜົ້ງສາລີ ບໍ່ເຫັນດີກັບໂຄງການປູກອ້ອຍຂອງຈີນ ຍ້ອນພວກເຂົາຢ້ານວ່າ ສັດລ້ຽງເຂົາເຈົ້າຄືງົວ ແລະ ຄວາຍ 400 ກວ່າໂຕ ຈະຕາຍຍ້ອນໄປກິນຫຍ້າທີ່ມີສານເຄມີຈາກສວນອ້ອຍ. ຊາວບ້ານຄົນໜຶ່ງໄດ້ກ່າວຕໍ່ເອເຊຍເສລີວ່າ: ຊາວບ້ານນີ້ບໍ່ພໍໃຈທີ່ປູກນີ້ ວ່າມີສັດແດ່ຊັ້ນນະ ຄວາຍກັບງົວແດ່ ແລ້ວກໍເຂົານີ້ແມ່ນປ່ອຍສັດຕາຍ ອັນນີ້ນະ ກໍຢ້ານທີ່ປູກອ້ອຍຊັ້ນນີ້ ເຂົາໃຊ້ເຄມີເນາະ ແລ້ວກໍຢ້ານທີ່ບໍ່ຮັບປະກັນຊັ້ນແມ່. ຊາວບ້ານກ່າວຕື່ມອີກວ່າ ຊາວບ້ານນ້ຳໂບກຢ້ານສັດລ້ຽງຕາຍ ແລະ ຢ້ານວ່າສວນໝາກແໜ່ງ ແລະ ສວນຊາຂອງເຂົາເຈົ້າຫຼາຍເຮັກຕາ ຈະໄດ້ຮັບຜົນກະທົບຈາກສານເຄມີຈາກສວນອ້ອຍຂອງຄົນຈີນ. ປັດຈຸບັນນັກລົງທຶນຂອງຈີນຈະມາສຳປະທານທີ່ດິນປູກອ້ອຍໃກ້ກັບສວນຊາ ແລະ ສວນໝາກແໜ່ງຂອງຊາວບ້ານ. ສະນັ້ນ ເຂົາເຈົ້າຈຶ່ງຕົກລົງກັນບໍ່ອະນຸຍາດໃຫ້ຄົນຈີນເຂົ້າມາລົງທຶນປູກອ້ອຍຢູ່ບ້ານນ້ຳໂບກ. ແຕ່ໃນເວລາດຽວກັນ, ປະຊາຊົນບ້ານມູຈິຈຳນວນ 50 ຄອບຄົວ ທີ່ຢູ່ຕິດກັນກັບບ້ານນ້ຳໂບກ ພັດເຫັນດີໃຫ້ຄົນຈີນເຂົ້າມາເຊົ່າດິນປູກອ້ອຍ. ດັ່ງຊາວບ້ານມູຈິໄດ້ກ່າວຕໍ່ເອເຊຍເສລີວ່າ: ມັນຄ້າຍກັນ ບ້ານຕໍ່ບ້ານ, ບ້ານເຮົານີ້ຢ້ານໄດ້ ເຮົາປ້ອງກັນເນາະ ຢ່າປູກ, ແຕ່ວ່າຢ່າງໃນບ້ານອື່ນ ຕົວຄາດວ່າບໍ່ໃຫ້ປູກນີ້ນະ ມີສັດລ້ຽງອັນນີ້ອັນນັ້ນ ມັນກໍມີບັນຫາ ກໍມັນຄ້າງຄືວ່ານັ້ນນະ ກໍເນື້ອທີ່ນີ້ໃຊ້ຂຸດຄົ້ນ. ທາງການເມືອງບຸນໃຕ້ເຄີຍປະຊຸມກັນກັບປະຊາຊົນໃນເດືອນພຶສຈິກາ ປີ 2019 ທີ່ຜ່ານມາ ເພື່ອແກ້ໄຂບັນຫາດັ່ງກ່າວ. ດັ່ງເຈົ້າໜ້າທີ່ຫ້ອງການປົກຄອງເມືອງບຸນໃຕ້ໄດ້ກ່າວຕໍ່ເອເຊຍເສລີວ່າ: ກະສິກຳແດ່ ທາງຫົວໜ້າກະສິກຳແດ່ ພາຍໃນແລະໄປແລ້ວ ແຕ່ວ່າຊາວບ້ານບໍ່ຟັງຄວາມພາກລັດນະ ເຂົາດື້ດັນນີ້ ເອີ້ນມາລົມກັນ ມາປຶກສາກໍບໍ່ມານີ້ ກໍຈຳເປັນ ໂອ້ ຊາວບ້ານໃຜກໍຄືວ່າຄຶມໝົດ ແລ້ວກໍບໍ່ສັ່ງໃຫ້ສັ່ງແມ່ ແລ້ວກໍພາກັນກັບ. ເຈົ້າໜ້າທີ່ທ່ານນີ້ຍັງກ່າວວ່າ ໃນຕອນນີ້ຍັງຢູ່ໃນການປຶກສາຫາລືເພື່ອຫາທາງອອກໃຫ້ຊາວບ້ານທັງສອງບ້ານນີ້ ວ່າຈະຍຸຕິການປູກອ້ອຍ ຫຼື ຈະສືບຕໍ່ໂຄງການປູກອ້ອຍ. ມີແຕ່ບັນຫາເນາະ ປະຊາຊົນເປັນຜູ້ຮັບເຄາະ ແລ້ວກໍວ່າຊອກຫາທາງອອກບໍ່ເຫັນ ຫັ້ນຊະເນາະ. ກໍໜ້າເປັນຫ່ວງ ໜ້າເສົ້າໃຈ ໜ້າເສຍໃຈກັບປະຊາຊົນນັ້ນລະ ບໍ່ມີອຳນາດນະເນາະ ບໍ່ສາມາດຊິຕໍ່ວ່າຕໍ່ຂານຫຍັງໝອດເພິ່ນໄດ້ຫຍັງທັງອັນ. ອັນນັ້ນກໍແມ່ນຂ່າວ ແລະກໍອີກຫຼາຍໆຂ່າວທີ່ຂ້າພະເຈົ້າຊິເປີດຕໍ່ກັນໄປເນາະ. ມັນກໍເປັນຂ່າວເລື່ອງ ຄັນຊິເວົ້າແລ້ວກໍຂ່າວເລື່ອງຢາເສບຕິດຊະ ໄປຟັງຕອນນີ້ເບິ່ງ. ເຍົາວະຊົນໃນແຂວງຫຼວງພະບາງຕິດຢາບ້າເພີ່ມຂຶ້ນຢ່າງຕໍ່ເນື່ອງ ໃນຂະນະທີ່ການດຳເນີນມາດຕະການປາບປາມມີປະສິດທິພາບຕ່ຳ, ເຊັ່ນດຽວກັນກັບການບຳບັດຜູ້ຕິດຢາທີ່ເຮັດໄດ້ພຽງການກັກຂັງເທົ່ານັ້ນ. ຊົງລິດ ໂພນເງິນ ມີລາຍງານຈາກບາງກອກ. ທ່ານ ວົງສະຫວັນ ເທບພະຈັນ ຮອງເຈົ້າແຂວງຫຼວງພະບາງ ຖະແຫຼງຍອມຮັບວ່າ ການຊົມໃຊ້ຢາເສບຕິດໃນກຸ່ມເຍົາວະຊົນໃນແຂວງຫຼວງພະບາງ ມີທ່າອ່ຽງເພີ່ມຂຶ້ນຢ່າງຕໍ່ເນື່ອງ, ຊຶ່ງຈາກການສຳຫຼວດພົບວ່າ ມີຫຼາຍກວ່າ 5,000 ຄົນທີ່ຕິດຢາເສບຕິດ, ໂດຍເກີນກວ່າ 80% ເປັນເຍົາວະຊົນທີ່ຕິດຢາບ້າ, ສ່ວນທີ່ເຫຼືອນັ້ນກໍແບ່ງເປັນເຍົາວະຊົນທີ່ຕິດຢາຝິ່ນ 15% ແລະ ຕິດຢາເສບຕິດຊະນິດອື່ນໆ 5%, ຂະນະທີ່ການບຳບັດເພື່ອເຮັດໃຫ້ເຍົາວະຊົນເຫຼົ່ານີ້ຢຸດເຊົາຈາກການຊົມໃຊ້ຢາເສບຕິດນັ້ນ ກໍຍັງບໍ່ມີປະສິດທິຜົນ, ຈຶ່ງເຮັດໄດ້ພຽງການກັກຂັງເຍົາວະຊົນທີ່ຕິດຢາໄວ້ໃນສະຖານທີ່ຄຸມຂັງ ເພື່ອບໍ່ໃຫ້ໄປກໍ່ຄວາມວຸ່ນວາຍຕໍ່ຄອບຄົວ ແລະ ໃນສັງຄົມເທົ່ານັ້ນ, ດັ່ງທີ່ທ່ານ ວົງສະຫວັນ ໄດ້ຖະແຫຼງຢືນຢັນວ່າ. ປັດຈຸບັນນີ້ທົ່ວແຂວງຫຼວງພະບາງມີເປົ້າໝາຍເສບຢາເສບຕິດປະມານ 5,000 ກວ່າຄົນ, ສ່ວນຫຼາຍແມ່ນຊາວໜຸ່ມເຍົາວະຊົນ, ຊຶ່ງກວມ 80%. ໃນນີ້ປະມານ 80% ແມ່ນຕິດຢາບ້າ, 15% ແມ່ນຕິດຢາຝິ່ນ ແລະ ອີກ 5% ແມ່ນຢາເສບຕິດປະເພດອື່ນໆ. ການບຳບັດປິ່ນປົວຜູ້ຕິດຢາເສບຕິດພວກເຮົາແມ່ນຍັງເຮັດໄດ້ໜ້ອຍ, ສ່ວນຫຼາຍກໍເປັນພຽງແຕ່ການຮັບເອົາຜູ້ທີ່ມີອາການຕິດຢາເສບຕິດໜັກໄປກັກຂັງບໍລິເວນໄວ້ ເພື່ອບໍ່ໃຫ້ຜູ້ກ່ຽວໄປສ້າງຄວາມວຸ່ນວາຍຢູ່ໃນຄອບຄົວ ແລະ ໃນສັງຄົມ. ສະພາບການດຽວກັນນີ້ຍັງໄດ້ເກີດຂຶ້ນຢູ່ໃນບັນດາແຂວງທີ່ມີການທ່ອງທ່ຽວໄດ້ຂະຫຍາຍຕົວເພີ່ມຂຶ້ນດ້ວຍເຊັ່ນກັນ, ທັງຍັງເຮັດໃຫ້ບັນຫາອາຊະຍາກຳທີ່ກ່ຽວຂ້ອງກັບຢາເສບຕິດມີທ່າອ່ຽງເພີ່ມຂຶ້ນຢ່າງຕໍ່ເນື່ອງອີກດ້ວຍ, ໂດຍມີສາເຫດມາຈາກການມົ້ວສຸມເສບຢາ ແລະ ການຈັດຕັ້ງເປັນກຸ່ມແກ້ງຂອງຊາວໜຸ່ມທີ່ບໍ່ມີງານທຳ ແລະ ບໍ່ມີໂອກາດໃນດ້ານການສຶກສາ, ໃນຂະນະທີ່ການປາບປາມກໍມີປະສິດທິພາບຕ່ຳ ແລະ ຍັງຂາດການຮ່ວມມືຈາກສັງຄົມດ້ວຍ, ດັ່ງທີ່ ພົນຈັດຕະວາ ບຸບຜາ ສີພົມມາ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບໃນເຂດນະຄອນຫຼວງວຽງຈັນ ໄດ້ຖະແຫຼງຢືນຢັນວ່າ. ການສະກັດກັ້ນ ແລະ ການຕ້ານການລັກລອບການລຳລຽງຂົນສົ່ງ, ການຄ້າຂາຍຢາເສບຕິດຍັງເຮັດບໍ່ທັນໄດ້ດີ. ການປະຕິບັດມາດຕະການທາງດ້ານກົດໝາຍຕໍ່ຜູ້ກະທຳຜິດຍັງບໍ່ທັນເຂັ້ມງວດ, ຍັງມີລັກສະນະບ່ອນເຄັ່ງບ່ອນຢ້ານ. ການມີສ່ວນຮ່ວມຂອງສັງຄົມຕໍ່ບັນຫານີ້ຍັງບໍ່ທັນຫຼາຍ. ພໍ່ແມ່ປະຊາຊົນຍັງບໍ່ທັນເອົາໃຈໃສ່ສຶກສາອົບຮົມລູກຫຼານຂອງຕົນ. ພໍ່ແມ່ຈຳນວນໜຶ່ງປະຖິ້ມຄວາມຮັບຜິດຊອບໃຫ້ກາຍເປັນພາລະຂອງລັດ ແລະ ສັງຄົມ, ຕ້ອງໄດ້ແບກຫາບໃນການປິ່ນປົວ ແລະ ລ້ຽງລູກຂອງເຂົາເຈົ້າເຫຼົ່ານັ້ນ. ໂດຍໃນຊ່ວງປີ 2016 ຫາ 2018 ທາງການລາວຈັບຜູ້ກະທຳຜິດໄດ້ຫຼາຍກວ່າ 13,900 ຄົນ ໃນຈຳນວນ 9,430 ກວ່າຄະດີ. ໃນນີ້ເປັນນັກຄ້າຢາເສບຕິດຊາວຕ່າງຊາດຫຼາຍກວ່າ 200 ຄົນ ທີ່ສ່ວນໃຫຍ່ກໍຄືຊາວຫວຽດນາມ ແລະ ຄົນຈີນ. ຍຶດຢາບ້າໄດ້ 37 ກວ່າລ້ານເມັດ, ເຮໂຣອິນກວ່າ 735 ກິໂລກຣາມ, ຢາໄອສ໌ເກີນກວ່າ 2 ຕັນ, ກັນຊາແຫ້ງກວ່າ 6 ຕັນ, ຝິ່ນ 500 ກວ່າກິໂລກຣາມ, ໂຄເຄນກວ່າ 8 ກິໂລກຣາມ, ສານເຄມີທີ່ນຳໃຊ້ໃນການຜະລິດຢາເສບຕິດກວ່າ 10 ຕັນ, ລົດຍົນ 344 ຄັນ, ລົດຈັກ 1,335 ຄັນ, ອາວຸດປືນ ແລະ ອຸປະກອນສື່ສານທັນສະໄໝໝື່ນກວ່າລາຍການ, ທັງຍັງມີປະຊາຊົນລາວເສບຢາຝິ່ນຫຼາຍກວ່າ 65,000 ຄົນອີກດ້ວຍ. ທາງດ້ານສູນກາງຊາວໜຸ່ມປະຕິວັດລາວຄາດວ່າ ມີເຍົາວະຊົນລາວເກີນກວ່າ 400,000 ຄົນ ທີ່ຢູ່ໃນສິ່ງແວດລ້ອມທີ່ມີຄວາມສ່ຽງສູງທີ່ຈະໄປຫຍຸ້ງກ່ຽວກັບຢາເສບຕິດ, ໂດຍສະເພາະແມ່ນການເຂົ້າໄປມີສ່ວນໃນການລັກລອບຄ້າຢາເສບຕິດ ທີ່ນຳໄປສູ່ການກໍ່ອາຊະຍາກຳຮູບແບບອື່ນໆເພີ່ມຂຶ້ນນັບມື້ນັ້ນ. ສ່ວນອົງການຄວບຄຸມຢາເສບຕິດ ແລະ ອາຊະຍາກຳແຫ່ງສະຫະປະຊາຊາດ UNODC ໄດ້ຄາດໝາຍວ່າ ມີການລັກລອບປູກຝິ່ນໃນພະມ້າ 40,000 ກວ່າເຮັກຕາ, ໃນໄທ 1,500 ເຮັກຕາ ແລະ ຢູ່ລາວ 15,000 ກວ່າເຮັກຕາ ທີ່ປູກໃນເຂດແຂວງບໍ່ແກ້ວ, ຫຼວງນ້ຳທາ, ຫຼວງພະບາງ, ອຸດົມໄຊ, ຜົ້ງສາລີ ແລະ ຫົວພັນ, ຊຶ່ງເຮັດໃຫ້ເຂດສາມຫຼ່ຽມຄຳລະຫວ່າງພະມ້າ, ລາວ, ໄທ ມີຜົນຜະລິດຝິ່ນລວມກັນເກີນກວ່າ 270 ຕັນໃນປີ 2019 ແລະ ມີທ່າອ່ຽງເພີ່ມຂຶ້ນໃນປີ 2020 ຫາກການປາບປາມບໍ່ມີປະສິດທິພາບ. ລາຍງານຈາກບາງກອກ, ຊົງລິດ ໂພນເງິນ VOA. ມີແຕ່ເລື່ອງເຮັດບໍ່ໄດ້ເນາະ ແກ້ບໍ່ຕົກ ອັນໃດກະມີບັນຫາທັງນັ້ນເນາະ ກະສະແດງວ່າພັກລັດນີ້ລົ້ມເຫຼວໃນເກືອບທຸກໆດ້ານໃນການປົກຄອງປະເທດຊາດບ້ານເມືອງນີ້. ບັນຫາຢາເສບຕິດນີ້ກະໜັກ ກະຮູ້ຈັກນຳກັນເນາະ ຂາຍກັນເຕັມບ້ານເຕັມເມືອງ ຕຳຫຼວດກະຂາຍ ທະຫານກະຂາຍ ເຈົ້າໜ້າທີ່ບ້ານເມືອງກະຂາຍເນາະ ຜິດກັນມາແລ້ວກະຂາຍ ການປາບປາມນີ້ກະໜ້ອຍເນາະ ລາຍໃຫຍ່ໆຈັບໄດ້ ແລ້ວກະຮອດມື້ນີ້ກະຍັງບໍ່ທັນໄດ້ຕັດສິນວ່າຊິເຮັດກັນຈັ່ງໃດເນາະ. ເຮົາກະໄດ້ອອກຂ່າວຢູ່ອາທິດກ່ອນນີ້ ແລ້ວກະຊິມີໂອກາດປາບໄດ້ບໍ່? ກະເບິ່ງແລ້ວ ແລ້ວກະຄືຊິປາບບໍ່ໄດ້ ເພາະບໍ່ມີປັນຍາ ຄືເຮົາໄດ້ຍິນນຳກັນເນາະ ໄດ້ແຕ່ຈັບໄປຂັງໄວ້ ບຳບັດກະເຮັດບໍ່ໄດ້ ເພາະວ່າບໍ່ມີງົບ ບໍ່ມີຄົນເນາະ ແລ້ວຊິເຮັດຈັ່ງໃດ? ມັນກະຂະຫຍາຍ ມັນກະຕີວົງກວ້າງ ມັນກະ ແມ່ນບໍ່ ເຮັດໃຫ້ຊາວໜຸ່ມມີເກີດບັນຫາຕິດຢາບ້າຢາອີກັນເປັນອົກເປັນແຖວ. ຄັນຊິຖິ້ມໃສ່ວ່າຜູ້ນຳຄອບຄົວ ຫຼືວ່າພໍ່ແມ່ນັ້ນບໍ່ໄດ້ເອົາໃຈໃສ່ພໍປະມານກັບລູກກັບເຕົ້າ ກະຊິແມ່ນ ເພາະວ່າພໍ່ແມ່ເອງ ຄັນຊິເວົ້າແລ້ວກະມີຂອບເຂດຈຳກັດ ມີຄວາມຮູ້ຈຳກັດ ມີເວລາຈຳກັດ ສ່ວນຫຼາຍກະແມ່ນຊິທຸ່ມເທໃສ່ຫາຢູ່ຫາກິນ ເຮັດໄຮ່ເຮັດນາ ລູກເຕົ້າກະໃຫຍ່ຂຶ້ນມາຢູ່ໃນກາງບ້ານ ໜັງສຽນໜັງສືກະບໍ່ໄດ້ຮຽນ ວຽກເຮັດງານທຳກະບໍ່ມີ ກັບກາຍເປັນເຫຍື່ອຂອງໝວດຄ້າຢາເສບຕິດ ທີ່ວ່າມາຫຼອກມາລວງ ມາດຶງເອົາໝວດນີ້ເຂົ້າໄປ ຄືເຮົາໄດ້ຍິນເນາະ ອັນຕະລາຍເດ້ ມັນຈະເອົາໃສ່ນ້ຳໃສ່ໃນ ໃສ່ເຄື່ອງຢູ່ເຄື່ອງກິນໃຫ້ເດັກນ້ອຍກິນ ແລ້ວກະຕິດ ແລ້ວກະຕິດ ແລ້ວກະເຂົ້າໄປຢູ່ໃນວົງຈອນຮັບໃຊ້ເຂົາເຈົ້າ ຂາຍ ຂະຫຍາຍເຄືອຂ່າຍເນາະ ຢາເສບຕິດ ນີ້ກະເປັນບັນຫາໜັກທີ່ສຸດ. ເຈົ້າໜ້າທີ່ບ້ານເມືອງ ກະຄັນຊິເວົ້າແລ້ວບໍ່ເອົາໃຈໃສ່ພໍປະມານ ກະມັນສ່ວນໃຫຍ່ກະແມ່ນໝວດເຂົາເຈົ້ານັ້ນລະຂ້າກັນເອງ ປະຊາຊົນກະຮູ້ຢູ່ແລ້ວມັນເປັນຈັ່ງໃດ. ໂລກນີ້ ໂອ້ ລຳບາກພໍ່ແມ່ພີ່ນ້ອງ ໂດຍສະເພາະເຫດການທີ່ເກີດຂຶ້ນຢູ່ໃນ ສປປ ລາວນີ້ ທັງໝົດນີ້ແມ່ນຄວາມລົ້ມເຫຼວ ຄວາມອ່ອນແອຂອງພັກລັດ ແຕ່ໝວດເພິ່ນກະບໍ່ຍອມ ເພິ່ນກະຍອມຮັບວ່າມີບັນຫາ ແຕ່ແກ້ຈັ່ງໃດນັ້ນບໍ່ຮູ້ຈັກເນາະ. ປະຊາຊົນກະບໍ່ມີສິດ ບໍ່ມີສຽງ ບໍ່ມີສ່ວນຮ່ວມເນາະ. ຄັນຫາກວ່າປ່ຽນລະບອບການປົກຄອງ ອຳນາດທັງໝົດຈະກັບຄືນສູ່ປະຊາຊົນ ເວລານັ້ນປະຊາຊົນຊິສາມາດຕວດສອບໄດ້ ຊິສາມາດຕັ້ງພັກການເມືອງມາແຂ່ງກັນໄດ້ ສາມາດຕັ້ງໜັງສືພອກ ສືພິມ ວິທະຍຸ ໂທລະທັດ ເປັນຂອງເອກະຊົນ ເປັນຂອງປະຊາຊົນ ເປັນຫູເປັນຕາເນາະ ເບິ່ງການບໍລິຫານຂອງພັກລັດ ຕວດສອບການບໍລິຫານ ແລ້ວກະເປີດໂປ່ງເນາະ ຄົນບໍ່ດີສາມາດເຮັດໄດ້ເວົ້າໄດ້ ມັນຈຶ່ງຊິເປັນໄປໄດ້. ຄູ່ມື້ນີ້ມັນພັກດຽວຄວບຄຸມອຳນາດ ແລ້ວກະສື່ມວນຊົນນີ້ກະຢູ່ໃນກຳມືຂອງເຂົາເຈົ້າ ແລ້ວກະບໍ່ມີໃຜກ້າເວົ້າ ກ້າເອົາມາສະເໜີຂ່າວທີ່ອອກນອກຂອບວ່າຊັ້ນເນາະ ທີ່ນອກການ ນອກພັກ ເວົ້າບໍ່ໄດ້ ບໍ່ມີໃຜກ້າ. ບັນຫາມັນກະເລີຍບໍ່ຖືກແກ້ໄຂເນາະ ມັນກະເລີຍຄືເຮົາຮູ້ຈັກນັ້ນແຫຼະ ບັນຫາໃດກະແກ້ໄຂບໍ່ໄດ້ ແມ່ນແຕ່ເລື່ອງສັດປ່າທີ່ຫວງຫ້າມເນາະ ກະຍັງມີການ ແມ່ນບໍ່ ຂາຍກັນເຕັມຢູ່ໃນຕະຫຼາດເນາະ ກະໄປຟັງຂ່າວໂຕນີ້ເບິ່ງ. ທາງການແຂວງຫຼວງພະບາງກວດກາເຂັ້ມງວດບໍ່ໃຫ້ມີການລັກຂາຍຜະລິດຕະພັນຈາກຊິ້ນສ່ວນສັດປ່າທີ່ຜິດກົດໝາຍ. ຍ້ອນ 3 ປີທີ່ຜ່ານມາ, ເຈົ້າໜ້າທີ່ຍຶດຜະລິດຕະພັນທີ່ເຮັດມາຈາກງາຊ້າງ ແລະ ອື່ນໆ ໄດ້ 200 ປາຍກິໂລ. ຍຶດໄດ້ຫຼາຍຄັ້ງ, ຄັ້ງລະ 2-3 ກິໂລ, ຊຶ່ງສ່ວນໃຫຍ່ແມ່ນຄົນຈີນເຂົ້າມາລົງທຶນເປີດຮ້ານຂາຍຜະລິດຕະພັນທີ່ເຮັດຈາກງາຊ້າງ, ອີງຕາມຄຳເວົ້າຂອງເຈົ້າໜ້າທີ່ກະສິກຳ ແລະ ປ່າໄມ້ແຂວງຫຼວງພະບາງ ຕໍ່ວິທະຍຸເອເຊຍເສລີ ໃນວັນທີ 26 ທັນວານີ້. ຍຶດໄດ້ 2017 2018 2019 ໄດ້ 200 ກວ່າກິໂລ, ຄັ້ງລະ 3 ໂລ 4 ໂລ 10 20 ໂລໄປເທົ່ານັ້ນເນາະ. ສ່ວນໃຫຍ່ແມ່ນຢູ່ຮ້ານຂາຍເຄື່ອງທີ່ລະນຶກ ແລ້ວກໍແມ່ນພວກຊາວຈີນສ່ວນໃຫຍ່ທີ່ລົງມາເຮັດທຸລະກິດຢູ່ລາວ ແລ້ວກໍໄດ້ບອກເຂົາເຈົ້າເຊົາຂາຍ. ທ່ານກ່າວຕື່ມວ່າ ສ່ວນໃຫຍ່ຄົນຈີນເຂົ້າມາລົງທຶນເຮັດທຸລະກິດ ແລະ ບໍ່ຮູ້ກົດໝາຍກ່ຽວກັບການຕ້ານ ແລະ ສະກັດກັ້ນການຊື້ຂາຍຊິ້ນສ່ວນສັດປ່າ, ພືດຫວງຫ້າມ ແລະ ໃກ້ສູນພັນ, ຊຶ່ງ ສປປ ລາວ ຫ້າມຂາຍຜະລິດຕະພັນທີ່ເຮັດດ້ວຍງາຊ້າງ ແລະ ອື່ນໆ ມາແຕ່ປີ 2006 ແລະ ປັດຈຸບັນກໍຫ້າມເດັດຂາດບໍ່ໃຫ້ຂາຍເຄື່ອງທີ່ລະລຶກທີ່ເຮັດມາຈາກຊິ້ນສ່ວນສັດປ່າ, ແມ່ນແຕ່ຂອງປອມທີ່ເຮັດມາຈາກຢາງພາລາກໍຕາມ. ຜູ້ທີ່ເອົາມາຂາຍໃຫ້ນັກທ່ອງທ່ຽວນີ້ ມັນບໍ່ທັນໄດ້ເຂົ້າໃຈໃນເຊີງກົດໝາຍລາວຢ່າງເຂັ້ມງວດ, ຄືກັບຊິ້ນສ່ວນເຂົາກໍບໍ່ໃຫ້ຂາຍເປັນຂອງປອມ ຫຼືເປັນຢາງພາລາ ພລາສຕິກພວກນີ້ທີ່ມາປອມແປງເປັນຊິ້ນສ່ວນສັດປ່າ ຫ້າມເດັດຂາດ ບໍ່ໃຫ້ຂາຍ ບໍ່ໃຫ້ລຽນແບບ. ເຈົ້າໜ້າທີ່ອຸດສາຫະກຳ ແລະ ການຄ້າກ່າວວ່າ ປັດຈຸບັນບໍ່ມີຮ້ານຂາຍຂອງທີ່ລະລຶກທີ່ເຮັດມາຈາກຊິ້ນສ່ວນສັດປ່າແລ້ວ. ດຽວນີ້ຢູ່ຫຼວງພະບາງບໍ່ມີແລ້ວເດ້ ງາຊ້າງ, ໜໍແຮດ, ພວກລູກເສືອ, ລູກຫຍັງນີ້ນະ ປະເພດສັດທີ່ຫວງຫ້າມນີ້ ເພິ່ນກໍເອົາເຈົ້າໜ້າທີ່ທີ່ກ່ຽວຂ້ອງມາໃຫ້ລົງກວດກາຕິດຕາມຢ່າງລະອຽດ ເລື່ອງລັກລອບ ວ່າເຂົາເອົາເຂົ້າມາກໍເປັນສິ່ງນ້ອຍໆ ເອົາໃສ່ຖົງດຳເລັກດຳນ້ອຍມາ ແລ້ວມາຂາຍ. ເຈົ້າໜ້າທີ່ຖ້າເຫັນຢູ່ບ່ອນໃດຕ້ອງມີການປະຕິບັດຕາມກົດໝາຍ. ເຈົ້າໜ້າທີ່ແຂວງຫຼວງພະບາງໄດ້ຕິດປ້າຍໂຄສະນາຢູ່ຕາມຮ້ານຕ່າງໆ ບໍ່ໃຫ້ຂາຍຜະລິດຕະພັນທີ່ເຮັດມາຈາກຊິ້ນສ່ວນສັດປ່າຫວງຫ້າມເດັດຂາດ, ຫາກພົບເຫັນຈະຖືກປັບໃໝ ແລະ ດຳເນີນຄະດີຕາມກົດໝາຍທັນທີ. ອັນນີ້ກໍບໍ່ມີແຕ່ຢູ່ຫຼວງພະບາງດອກພີ່ນ້ອງ, ມັນແຜ່ລະບາດທົ່ວທຸກແຂວງນະ, ທົ່ວປະເທດ. ຂ້າພະເຈົ້າກໍໄດ້ຕິດຕາມເບິ່ງຄລິບຂ່າວຢູ່ໃນຢູທູບ ທີ່ທາງສະກາຍໄລ ບໍ່ ທາງຫຼາຍໆຄົນໄປຖ່າຍທຳເນາະ, ໄປເບິ່ງບ້ານນັ້ນບ້ານນີ້ ຕະຫຼາດນັ້ນຕະຫຼາດນີ້ ເຂົາເຈົ້າໄປຖ່າຍເອົາມາໃຫ້ເບິ່ງເນາະ. ສັດປ່າທີ່ຫວງຫ້າມນັ້ນຍັງຂາຍກັນເຕັມຢູ່, ຍັງມີການນິຍົມກັນຢູ່, ມີຊື້ມີຂາຍ, ມີຄົນບໍລິໂພກ ກໍມີຜູ້ໄປຫາມາຂາຍ. ແຕ່ກະເຈົ້າໜ້າທີ່ບ້ານເມືອງກໍຊິເຫັນບໍ່? ເຫັນ ວ່າຊັ້ນເນາະ. ປະຊາຊົນກໍຍັງເຫັນ ແມ່ນເນາະ, ເພິ່ນບໍ່ເຫັນຈະມີບໍ່? ແຕ່ວ່າການບັງຄັບໃຊ້ກົດໝາຍນີ້ ມັນບໍ່ເຄັ່ງຄັດ, ມັນມີຫຼາຍມາດຕະຖານ. ຄືໄດ້ຍິນວ່າ ເຈັກບໍ ແກ້ວບໍ ເຂົ້າມາແຕ່ເຮັດທຸລະກິດທີ່ຜິດກົດໝາຍໝົດຢູ່ໃນບ້ານເຮົາ ບັກຫຼາຍໆ. ແຕ່ວ່າບໍ່ເຫັນຈັບ ບໍ່ເຫັນກຸມ ບໍ່ເຫັນມີລາຍລະອຽດ, ມີແຕ່ວ່າເຕືອນວ່າເຂົາບໍ່ຮູ້ກົດໝາຍລາວ. ກົດໝາຍນີ້ນະ ຮູ້ຫຼືບໍ່ຮູ້ ຄັນເຮັດຜິດກໍຕ້ອງຜິດ ເຫັນເນາະ. ແລ້ວຊິບອກວ່າ ໂອ້ ຂ້ອຍບໍ່ຮູ້ກົດໝາຍນີ້ ຂ້ອຍເຮັດໄປໂດຍແຕ່ວ່າບໍ່ຮູ້ກົດໝາຍນີ້ ບໍ່ຜິດ ບໍ່ແມ່ນນະ ເຫັນເນາະ. ກົດໝາຍມີຕ້ອງຜິດ, ຄັນບໍ່ມີກົດໝາຍບໍ່ຜິດ ເຫັນເນາະ. ຄັນຜິດແລ້ວເຮັດຈັ່ງໃດ? ດຳເນີນຄະດີ ເຫັນເນາະ. ເຮັດຈັ່ງໃດ? ດຳເນີນຄະດີ. ກົດໝາຍວ່າຈັ່ງໃດ? ເອົາໂທດແບບໃດ? ເຫັນເນາະ. ຄັນຕ່າງປະເທດມາເຮັດນີ້ ເຫັນເນາະ ຄວນເຮັດຈັ່ງໃດ? ເນລະເທດບໍ? ເອົາເຂົ້າຄຸກບໍ? ເຮັດຈັ່ງໃດ? ມັນບໍ່ເຄັ່ງຄັດ ພໍ່ແມ່ພີ່ນ້ອງ, ມັນກໍເລີຍລ່ອຍ. ທາງສາກົນກໍພະຍາຍາມຕິດຕາມເນາະ, ພະຍາຍາມໃຫ້ການຊ່ວຍເຫຼືອປົກປ້ອງສັດປ່າ, ສັດທີ່ຫວງຫ້າມ, ປ່າໄມ້ທີ່ຫວງຫ້າມ, ແຕ່ມັນກໍບໍ່ໄດ້ຜົນເນາະ, ເພາະວ່າເຈົ້າໜ້າທີ່ບ້ານເມືອງບໍ່ເຄັ່ງຄັດ, ບໍ່ເອົາມາດຕະການຢ່າງເດັດຂາດ, ມັນກໍເລີຍມີບັນຫາເນາະ. ອີກບັນຫາໜຶ່ງກໍຄືເລື່ອງທາງຕະຫຼາດ EU ຍັງບໍ່ຍອມຮັບຊື້ຜະລິດຕະພັນ ຫຼືວ່າເຟີນີເຈີຈາກລາວ ດ້ວຍເຫດຜົນຄືແນວໃດ ກໍໄປຟັງເບິ່ງເນາະ. ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ຖະແຫຼງຍອມຮັບວ່າ ການລັກລອບຕັດໄມ້ ແລະ ຄ້າໄມ້ເຖື່ອນຍັງຄົງເກີດຂຶ້ນໃນ